ະບາຍດີພໍ່ແມ່ພີ່ນ້ອງ ມາ ມື້ນີ້ຕຳບັກຫຸ່ງ ໃສ່ກຸ້ງໃສ່ປາໝຶກ ເຫັນບໍ່? ສະບາຍດີເດີ ມີສະຕໍນຳເດີມື້ນີ້ ສະຕໍ ສະຕໍ ມັນດຳຊື່ເດີພີ່ນ້ອງ ຂ້າງໃນມັນງາມໆ ຫວ່ານລົງໄປ. ມີແຄບໝູ ມີໝູຄືເກົ່າ ນີ້ ເປັນຕາແຊບບໍ່? ກ່ອນຊິກິນ ຂອບຄຸນພີ່ນ້ອງຫຼາຍໆເດີ ຊິກົດໄລ ກົດແຊ ກົດຕິດຕາມໃຫ້ສາວລາວ ຂອບຄຸນຫຼາຍໆ ມາ ເອົາເຂົ້າໜຽວຄືເກົ່າ. ໜຽວຄັກ ເຂົ້າໜຽວກໍໄດ້ ໃສ່ປາໝຶກ ໃສ່ຫອຍເຊີຣີ ກຸ້ງ. ລືມບອກເນາະ ມາໃໝ່. ອະລ່ອຍ. ບົດໆ ມຶນໆ. ເຂົ້າໜຽວພີ່ນ້ອງເອີຍ ໜຽວແທ້ໜຽວວ່າ. ສະຕໍມີແຍ່. ປາໝຶກ. ປາໝຶກ. ມີເອົາຕອນໝາກຫຸ່ງພີ່ນ້ອງເອີຍ. ປາທອດ. ປາໝຶກ. ຫອຍ. ມື້ນີ້ງຽບແດ່ ຂ້າງບ້ານໄປຕ່າງຈັງຫວັດ. ນ້ຳມັນໄຫຼລົງ. ສະຕໍ. ເຂົ້າກັນໃຫ້ທອດປາກັບ ດເດີ. ມາ ມາ ພີ່ນ້ອງ ໝູ່ລຸງມາຫາ ມາເຮັດງານຂ້າງບ້ານເນາະ. ຂໍໂທດຫຼາຍໆ. ມາ ມາ. ຫຼາຍຄັກເດີພີ່ນ້ອງ. ກຸ້ງປາໝຶກຍັງເຫຼືອເຕັມ. ຕອນປາແດກ. ຂໍໂທດເດີພີ່ນ້ອງ ຜູ້ໃດບໍ່ກິນດິບ. ຕອນປາແດກແຊບເດ້ ກິນກັບເຂົ້າໜຽວ. ສີກຍາກເນາະ. ອີ່ມແລ້ວພີ່ນ້ອງເອີຍ. ສະປໍ. ດຽວກິນໃໝ່ກ່ອນ ຈົນເລັບມັນເບິດຢູ່ ຫາກບໍ່ແມ່ນຕອນນີ້ອີ່ມ. ໂອ້ຍ ຂໍໂທດ. ເອົາທຳມະຊາດນະພີ່ນ້ອງເນາະ ກິນເທົ່າໃດອີ່ມເທົ່າໃດກໍພໍ ຝືນບໍ່ໄດ້ ຕັດຕໍ່ກໍບໍ່ເປັນ. ຫາກຢາກເຮັດພີ່ນ້ອງເອີຍ ຂໍຊາເບິ່ງເລີຍເດີ. ມັນຫຼາຍ ມາເຕັມຖາດເນາະ. ຂອບຄຸນພີ່ນ້ອງທີ່ກົດຕິດຕາມ ເວົ້າຄວາມເກົ່າຄວາມເດີມຫັ້ນລະ ຂອບຄຸນຫຼາຍໆ. ສະບາຍດີ.